ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນເດີພີ່ນ້ອງເດີ. ມື້ນີ້ບ່າວບັງຊິພາມາເບິ່ງຄອກໄກ່ເພິ່ນນີ້ເນາະ ກະຕໍ່ຈາກຄລິບກ່ອນເນາະ. ກະຄືຊິເຫັນແຫຼະ ຕອນນັ້ນບ່າວນົງກະໄດ້ມາຖ່າຍກ່ອນແຫຼະເນາະ ເພາະວ່າບ່າວນົງໄດ້ມາອັບເດດກ່ອນ. ແຕ່ວ່າຕອນນີ້ເພິ່ນຊິເຮັດອັນຖັງເຫົ່າ ຫຼືວ່າປະຕູບ່ອນຖັງເຫົ່າເນາະ. ໄປ ດຽວໄປເບິ່ງນຳກັນທຸກຄົນ ເພິ່ນກຳລັງບຸກຄະລຸກຢູ່ເນາະ ບຸກຄະລຸກຢູ່ກັບອັນຄອກໄກ່ ເພິ່ນກະເລັ່ງຢາກໃຫ້ມັນແລ້ວໄວໆເນາະ. ແມ່ນເພິ່ນມີໄກ່ເລີຍແມ່ຈັກນີ້ຮະ? ມີແລ້ວບໍ່ໄກ່ບໍ່? ບໍ່. ໂອ້ ຍັງບໍ່ທັນໄດ້ມີໄກ່ເນາະ. ໂອ້ ເຮັດໄວ້ກ່ອນ. ໂອ້ ມີລູກສາວ ລູກສາວເປັນແຮງກຳລັງໃຈໃຫ້. ໂດຍ ໂດຍ. ເຮັດຄອກໄກ່ນຳພໍ່ມານັ່ງ. ເພິ່ນກຳລັງ ອັນສັງກະສີນີ້ເດ້ສະ ບໍ່ໄດ້ເອົາໃສ່ບໍ່? ບໍ່ ມັນ ສະບາຍດີ ສະບາຍດີ. ໂດຍ ບ່າວແຕງເພິ່ນກຳລັງທຳຄອກໄກ່ ຄອກໄກ່. ຍົກໄປໄດ້ບໍ່ບ່າວແຕງ? ໂດຍ. ໂອ້ ຍົກອອກກໍໄດ້ເນາະ. ໂດຍ ໂດຍ. ໂອ້ ພໍ່ແມ່ພີ່ນ້ອງ ຄັກໄດ໋ ບໍ່ໃຫ້ມັນຈ້ຳດິນ. ມັນຈ້ຳດິນເນາະ. ເພິ່ນເຮັດແບບຊົງໂມເດີນ ສອງຊັ້ນ ໄກ່ນອນໄດ້ສະບາຍແມ່ນບໍ່? ສາມພຸ້ນເດີ ສາມຊັ້ນ. ໂອ້ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ. ຊັ້ນໂຕນັ້ນໄຂ່ກໍໄດ້ເນາະ. ຊັ້ນໂຕລຸ່ມນີ້ເປັດຢູ່ກໍໄດ້ ໄກ່ຢູ່ກໍໄດ້. ໂອ້ ມີຄັນໄດໃຫ້ມັນອີກ. ຄັນໄດນ້ອຍນະ. ໂທ້ ຄັກຫຼາຍ ຄັກຫຼາຍ ເພິ່ນເຮັດໃຫ້ໄກ່. ຍັງທຳມະດາເດີ. ໂອ້ ໄກ່ຢູ່ກໍໄດ້ເນາະ. ຈົນໄກ່ຂັນແລ້ວເລີຍ ກຸກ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 . ໂອ້ ຂັນເລີຍແມ່ນບໍ່? ໂອ້ ມັນຢາກນອນເດ້. ຂໍໃຫ້ເປັນຄອກທີ່ໝານໄກ່ເນາະ ແລ້ວກະໃຫ້ແຜ່ພັນໄກ່ໄດ້ຫຼາຍໆ ປາສະຈາກໂລກໄພໄຂ້ເຈັບເນາະ. ເພິ່ນເຮັດຄັກຢູ່ພໍ່ແມ່ພີ່ນ້ອງ. ບ່າວແຕງສ້າງເອງກັບມືເລີຍແມ່ນບໍ່? ໂດຍ. ສ້າງເອງກັບມື ເຮັດເອງເລີຍເພິ່ນວ່າ. ເພິ່ນຕໍ່ອັນຜ້າກະຈາດໃສ່ເນາະ ແອ້ມໄວ້ ໄກ່ນີ້ບໍ່ມີທາງອອກໄດ້ເພິ່ນວ່າ. ນີ້ ຮຽບຮ້ອຍບາດນີ້. ໄກ່ນີ້ຂຶ້ນນອນຢູ່ກົກໄມ້ກໍໄດ້ ນອນຢູ່ນີ້ກໍໄດ້ເນາະ. ໃຫ້ມັນນອນເດີ ວ່າກໍຢູ່ກົກໄມ້ນະ. ມັນນອນຢູ່ຄອກເລີຍ. ມັນນອນເທິງກົກໄມ້ໄປເລີຍເນາະ. ຈົນວ່າມັນແຫ່ນີ້ ເຈົ້າຈັບບໍ່ໄດ້. ມັນແຫ່ນີ້ເອົາຍາກອີກ ເປັນໄກ່ປ່າເນາະ. ຫຼາຍ ຕະກີ້ນັ້ນມັນເສຍເດ້. ໂອ້ ນີ້ ອອກກ່ອນ. ຕະກີ້ມັນເສຍ ມັນນອນ ນອນຢູ່ເທິງຫັ້ນ. ໂອ້ ບັດນີ້ມັນດິນເນາະ. ຈັບບໍ່ໄດ້ ມັນເສຍ ໄປເລີຍ. ມັນໄປເລີຍ ຈະເປັນປະອີກແລ້ວເນາະ. ປະ ເຮັດແນວໃດ? ມັນເປັນໄກ່ປ່າເລີຍເດ້. ຄັກເລີຍເດ້ເນາະ. ສ່ຳນີ້ລະ ແໜ້ນໜາຖາວອນ. ພໍດີມື້ນີ້ເປັນມື້ທີສາມເນາະ. ໂດຍ ມື້ທີສາມໄດ້ມຸງເຮັດຊົງໂມເດີນຮຽບຮ້ອຍ. ຄັກໆ ທຸກຄົນ. ມັນເຮັດແບບວ່າທຳມະດາແລ້ວແລ້ວ. ເຮັດແບບນີ້ແລ້ວໄກ່ມັນຍັງຢູ່ສະບາຍ. ເຮັດແບບນີ້ນະ ເພາະວ່າມັນໃຊ້ເວລາອີກ. ໄກ່ກໍມັນເຫັນຄອກງາມ ມັນກໍຈະຢູ່ໄດ້ ໄກ່ກໍໄດ້. ໂອ້ຍ ຈົນມັນຄັນເລີຍ ຈົນມັນ ມັນຄັນເລີຍເດ້ລາວວ່າ. ມັນຢາກນອນເດ້. ຄອກງາມ ຄອກງາມ ໄກ່ກໍຈະຢູ່ ພໍ່ແມ່ພີ່ນ້ອງ. ຢາກນອນເລີຍ. ແລ້ວກໍຫາງັດເອົາອັນເຫຼັກຕະປູເກົ່ານີ້ແຫຼະມາຕໍ່ ໃຫ້ເກີດປະໂຫຍດອີກ. ໝົດແລ້ວບໍ່? ໂອ້ ວານນີ້ຊື້ຕະປູໃຫຍ່ບໍ່ວານນີ້? ຕະປູສັງກະສີ ຕະປູນ້ອຍນະ. ໂອ້ ຕະປູຕອກສັງກະສີ ໂຕໜຶ່ງ. ມັນບໍ່ຫຼາຍເນາະ. ຖ້າເປັນໂລກໍຍັງບໍ່ຫຼາຍ. ແມ່ນແຫຼະ. ອັນນັ້ນງັດເອົາຕະປູເກົ່າຕາມນີ້. ອັນນີ້ໄດ້ສະ ບໍ່ໄດ້ມ້າງອອກບໍ່ອັນນີ້? ຊິໄດ້ມ້າງ ໄດ້ເກັບໄວ້ຕ່າງຫາກເນາະ. ແຕ່ກີ້ນະເຮັດອີ່ຫຍັງ? ຄອກໄກ່ບໍ່? ໂອ້ ຄືວ່າຜູ້ໃຫ້ ນີ້ເຮັດໄວ້ໃຫ້ ອນຢູ່ນີ້ ມັນມານອນຕາມໄກ່. ເຈົ້າ ມັນອັນນັ້ນບໍ່? ມັນມີໝອນ ມັນມີງ່າມ ມັນມີງ່າມ ແລ້ວມັນມີຢູ່ໆ. ແຕ່ກີ້ ເປັນຫຍັງວະເນາະ? ແມ່ນນະ ງັດໃຫ້ມັນເພາະເລີຍໂລດ. ເອົາຈົນມັນເຫຼືອເປັນຫຍັງ. ແນວເຫຼືອເຈົ້າກໍຊິມ້າງຢູ່ແລ້ວເດ້. ລາວວ່າຊິຕໍ່ເອົາໝົດເລີຍ ບໍ່ແຕງວ່າ. ຈັກໜ້ອຍໄປງັດເອົາ ເນາະ ຈະໄດ້ໄປງັດເອົາອີກແລ້ວແມ່ນບໍ່? ເອົາບາດດຽວເລີຍ. ເອົາບາດດຽວເລີຍ. ນີ້ ງານເນາະ ວັນນີ້ກໍຊິໄດ້ເກັບໄປເຮັດຟືນດັງໄຟແລ້ວບາດນີ້. ຄວາມສະອາດແລ້ວ. ທຳຄວາມສະອາດແລ້ວ. ຖ່ານເດ້ ໄມ່ໄດ້ເຜົາອີກບໍ່ຖ່ານ? ມັນບໍ່ມີໄມ້. ໄມ້ໝົດແລ້ວ. ໂອ້ ມັນມີລົດ ມັນມີລາງຊິໄປເອົາ. ມັນໄກບໍ່ ຄັນມີໄມ້? ຕອນນີ້ໄກກະຫາຊື້ ສົມມຸດວ່າເຮົາກໍຊື້ນ້ຳມູນ. ຊື້ແລ້ວກໍເພື່ອຊິໄປແກ່ເອົາອີກເນາະ. ໂອ້ ເຈົ້າໄປຫາບໍ່ໄດ້. ເພື່ອ ບໍ່ໄດ້ ເພື່ອຫາ ມັນນີ້ຄືຢູ່ໃກ້ແບບນີ້ນະນີ້ເນາະ. ຕົວນັ້ນໄດ້ຂອງເຂົາບໍ່ຕົວນັ້ນ? ຂອງເຂົາໝົດ. ມີແຕ່ໄມ້ໃຫຍ່ແຫຼະຂອງເຮົານະ. ມີແຕ່ຕົ້ນໃຫຍ່ເຮັດນຳ. ຫາໄດ້ບໍ່ໄດ້ຄັບ ເນາະ ຕອນໜຶ່ງກໍຈົນສີ່ຫ້າຄົນ. ຖ້າລົດໃຫ້ແນ່ມີລົດ. ບໍ່ໄດ້ແຕ່ລົດນີ້ນະ ດຽວນີ້. ເຮັດຫຍັງກໍບໍ່ໄດ້. ມັນຍາກເນາະ. ໂດຍ ຍາກໃນການລາກການແກ່. ເອົາ ອົດເອົາ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກໍໜ້າຈະເມດຕາຄອບຄົວແຕ່ເຈົ້າຢູ່. ມັນມີລົດໄຖນັ້ນ ພໍແກ້ໄຂຢູ່. ເຫັນຈຸເພິ່ນກະຍາກເນາະ. ເຫັນຈຸເພິ່ນກະຂະຫຍັນດີຢູ່ທຸກຄົນ ບໍ່ວ່າຈະ ວ່າຊິເຮັດຫຍັງກະເຈົ້າເຮັດບໍ່ໄດ້ ສົມມຸດວ່າເນາະ. ເຈົ້າຊິຫາເງິນແນວບໍ່ໄດ້ນັ້ນບໍ່ໄດ້. ເອົາ ຫາເງິນແນວໃດ? ຄັນເຮົາມີ ຫາເງິນຫຼາຍນະ. ເຂົາມີລົດນະ ໄດ້ເງິນຫຼາຍແມ່ນບໍ່? ອາໄສແບບໄປແກ່ຫັ້ນແກ່ນີ້ເນາະ ແກ່ໄມ້ມາເຮັດຖ່ານເສຍ ເອົາ ເວົ້າຈັ່ງຊີ້ເສຍ. ເຂົາຖືເຄື່ອງໜັກໆນະ. ລົດໄຖນັ້ນຖືໄດ້ເຄື່ອງໜັກເນາະ. ແບກນັ້ນແບກບໍ່ໄດ້. ຄືວ່າໃຫ້ເຂົາຈ້າງກໍຈ້າງຕົວກະເບົາ ແລ້ວກໍຖືກໆອີກນະ. ເດັ່ນອັນຕົວໜຶ່ງ. ແບບນັ້ນມັນເປັນນະ. ເຮົາກໍໄດ້ເງິນໜ້ອຍເນາະ. ຄືວ່າເຈົ້າຢາກໄດ້ຫຼາຍ ພໍສ່ຳນັ້ນແຫຼະ. ໄດ້ບໍ່ໄດ້ ໄດ້ບໍ່ໄດ້. ມີລົດໄຖນະ ແກ່ກໍໄດ້ເນາະ. ໂດຍ ຄືວ່າເຮົາແກ່ຫຍັງກໍໄດ້ ພໍໄດ້ແກ້ໄຂດອກ. ອັນນີ້ ໂອ້ ແກ່ກໍແກ່ບໍ່ໄດ້ຄົນເນາະ. ໄດ້ຢູ່. ອັນໄດ້ລົດນີ້ ໂອ້ຍ ສະບາຍ ເຮັດໄປເລີຍກະສະບາຍ ສະດວກນະ ພໍ່ແມ່ພີ່ນ້ອງ. ໂດຍ ໃຊ້ໄດ້ໝົດ. ບ້ານເຮົາມີແຕ່ມີລົດໄຖນັ້ນແຫຼະ. ໃຊ້ວຽກໃນງານນະ. ຄັນໃຜບໍ່ມີລົດໄຖແລ້ວ ສະແດງວ່າຫາເງິນຫາຄຳກໍຍາກເນາະ. ຍາມເຮັດໄຮ່ເຮັດນາກໍໄດ້ຢືມໝູ່ອີກ ນະ. ຫຼາຍປະເພດອີກ. ຍາມເຮັດນາກໍຊິໄປຂຸດຄືແຕ່ເກົ່າກໍບໍ່ທັນແລ້ວບັດນີ້. ໂອ້ ບໍ່ໄດ້. ແຕ່ວ່າມັນຖືຍາມຝົນຍາມໜາກໍມີແຕ່ລົດໄຖ. ແມ່ນແຫຼະ ມັນຖືລົດຈັກກໍບໍ່ໄດ້ອີກ. ມັນດິນນະມັນບວມເນາະ. ຍາມ ແມ່ນ ແຮງກະຕິກຢືມລົດໝູ່ ແມ່ນເຂົາບໍ່ໃຫ້ຊ້ຳ. ຍາກໄດ໋ ຢືມລົດໝູ່ກໍເກງໃຈ ເກງໃຈໝູ່ ເຂົາບໍ່ໃຫ້ແລ້ວນະ ເວົ້າຊັ້ນຊິເນາະ ແຮງມັນຍາກເດ້ ຍາມຝົນຍາມໜາ. ຖ້າຍາມນີ້ໃຄແນ່ ເຂົາຢືມກໍເຂົາໄດ້. ໝູ່ກໍໃຫ້ຢືມຢູ່ແມ່ນບໍ່? ໄດ້. ອັນນີ້ ໂອ້ຍ ຍາກ. ເຂົາກໍປະຢັດເນາະ. ແມ່ນເດ້ ເຂົາກໍຢ້ານມັນຫັກມັນເພຢ່າງໜຶ່ງອະເນາະ. ຢ້ານມັນເພແຫຼະ. ເຂົາກໍບໍ່ມີຄືເຂົາ. ຄືເຮົາຄືກັນ. ຄັນມັນຫັກມັນເພແລ້ວ ໂອ້ຍ ເພິ່ນຊິແປງໄດ້ເນາະ. ໂອ້ຍ ດຽວນີ້ພວກໄທນີ້ ເວັບໄອນີ້ ລາຄາຂະໜາດໄປແປງ ປ່ຽນແວ່ນປ່ຽນຫຍັງກະ 2-3 ລ້ານ 4 ລ້ານພຸ້ນນະ. ແມ່ນແຫຼະ ຂະໜາດເງິນລ້ານໜຶ່ງກໍຍັງບໍ່ໄດ້. ຍາກເດີຕົວນີ້ເນາະ ຊິແປງໃຫ້ 4-5 ລ້ານ. ບໍ່ໄດ້ເນາະ ເຮົາຍອມ. ເຂົາເຮັດໃຫ້ ເຂົາຊື້ໃໝ່ຢູ່ ຢູ່ບ້ານນາຄາມ. ແຕ່ເຂົາໄປແກ່ເອົາເນາະ. ບໍ່ມີລົດເດ້. ຊື້ໄວ້ແມ່ນບໍ່? ເຂົາຊື້ໄວ້ ກະຊິພໍໄດ້ຢູ່. ບ້ານນາຄາມນີ້ຄືໄມ້ຫຼາຍບໍ່? ໂດຍ. ໂອ້ ໄມ້ຫຼາຍເນາະ. ຫຼາຍທັງນາຄາມ. ວ່າແລ້ວກໍມັນຍັງເປັນດົງເປັນອັນນັ້ນເຂົາເນາະ. ເປັນດົງຈົນເຂົ້າບໍ່ໄດ້ເດ້. ໄມ້ກໍຫຼາຍ ກໍຂາຍ ແບ່ງຂາຍເນາະ. ບ້ານເຮົາເລີ່ມໝົດແລ້ວ ໄມ້ຕອກຂອງຕາ. ບ້ານເຮົານີ້ໝົດແລ້ວ. ຜູ້ໃດໄດ້ກໍບໍ່ໄດ້ແລ້ວ. ກໍໝົດແລ້ວໄມ້. ແມ່ນແຫຼະ ກໍເລີຍກໍມີແຕ່ຂາຍ ຂາຍມັນເນາະ. ກໍຍ້ອນມັນຈຳເປັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເປັນແລ້ວກໍຂາຍ. ເພິ່ນກໍຊິໄດ້ມ້າງແຫຼະ ຄອກໄກ່ນ້ອຍເພິ່ນນີ້. ມ້າງ ໃສ່ເປັນໝົດ. ເອົາໄວ້ມື້ອື່ນນະ. ພຸ້ນແຫຼະ ໄປກອງຢູ່ ໄປໄວ້ຢູ່ບ່ອນກົກໂກ້ຍພຸ້ນແຫຼະ ໄປເຮັດສວນກົກໂກ້ຍພຸ້ນແຫຼະ ເພາະມີເຮືອໝູເຮົາໄປເຢບກົກໂກ້ຍ. ອັນນີ້ມັນເກະກະເລີຍ ແບບນີ້ມັນພຸກຫຼາຍພຸກ. ໄກ່ກໍບໍ່ຢາກນອນອີກ. ມີແຕ່ປະໃຫ້ໄກ່ນອນຊະຢູ່ນີ້ເນາະ. ຊິເອົາເຮືອນໃໝ່ເອົາໄວ້ນີ້. ເອົາ ຊິຍ້າຍມາພີ້ບໍ່? ໂອ້ ໃຫ້ມັນແລ້ວກ່ອນເນາະ ຕໍ່ໃຫ້ມັນແລ້ວກ່ອນ. ໂອ້ ມື້ອື່ນພຸ້ນແຫຼະຈັ່ງໄດ້ຍ້າຍ. ເພື່ອໄກ່ຊິມາ. ໃຫ້ໄກ່ມາເບິ່ງກ່ອນເນາະ ມາເບິ່ງສະຖານທີ່ກ່ອນວ່າ. ເບິ່ງສາກ່ອນ ເບິ່ງຫາຊື້ເອົາ ຫາຫຍັງ ຫາຂໍ້ນັ້ນແຫຼະ. ໄດ້ສອງໂຕສາມໂຕນີ້. ໄກ່ມັນພໍຢູ່ ມັນຍັງຢູ່ເດ້ ໄກ່ກໍໄດ້ ນຶກວ່າເຮັດງາມໆກໍໄກ່ໄມ່ຢູ່. ກະຊິໄດ້ຢູ່ດອກ. ແມ່ນແຫຼະ. ພະຍາຍາມ. ນີ້ກໍໜ້າຈະແຜ່ ລ້ຽງໄກ່ຫຼາຍໂຕລະ ຕາຍໝົດ. ມັນມີແຜ່ເນາະ ວ່າມັນມີແຜ່ເນາະ. ໄກ່ຊື້ອີກໄດ້. ຄິດວ່າຊິໄດ້ເນາະ. ຊື້ໄກ່ໄວ້ມັນຕາຍໝົດ. ປະມານໂຕລະ 40-50 ນະ. ໂອ້ ຕາຍໝົດ. ຄັນມັນໄປແຮງແທ້ກີ້ເນາະ. ໂຕກໍໄປເອງຕ່າງຫາກ ປີທີສອງນະ ລ້ຽງຊື້ໄກ່ຜູ້ ປາໂຕ ໂຕລະ 80 ໂຕລະແສນ. ໂອ້ ໂອ້ ມັນເຂົ້າປ່ານະ ໄປເລື້ອຍໆ. ໂອ້ ຈັກໜ້ອຍເສຍໂຕລະໂຕ ໂຕລະໂຕ ແຕ່ລະມື້ນະ ບາງເທື່ອກໍສອງສາມມື້ເສຍອີກ. ໂອ້ ຫຼາຍ ປີນີ້ສອງສາມເດືອນນະ ໝົດ. ໄມ່ໄດ້ຫຍັງເລີຍເນາະ ໄປມັນມີຢາກັບໃດ ຄ່າກິນໝົດ. ວ່າໄປແລ້ວມັນມີຢາກັບເນາະ ໄກ່ຮະ. ໄກ່ໝູ່ນະ. ມັນຕິດໄກ່ຄົນອື່ນເນາະ. ໄກ່ເຂົານະ ມາແລ້ວເຂົາເອົາເນາະ. ມາຕິເຂົາລະ ມັນໄປນຳໄກ່ໝູ່ ເຮົາກໍໄກ່ຄືໄກ່ເນາະ. ໄກ່ນຳໄກ່ ເຈົ້າໄປຖາມເອົາບໍ່? ເຮົາຊິຖາມກໍບໍ່ໄດ້. ບໍ່ໄດ້ ໄດ້. ມັນຄືກັນເດ້. ໄກ່ຄືກັນ. ເຈົ້າເບິ່ງເອົາ ເບິ່ງມັນກໍຄືໄກ່ໝູ່ໝົດເນາະ. ບໍ່ເຊື່ອໃຈເຈົ້າ ໄກ່ເຈົ້າຂອງອີກ. ຢ່າເນາະ. ປະເລີຍເຊເນາະ. ບໍ່ໄດ້ເມືອນັ້ນເອົາ. ບໍ່ໄດ້ມັນເມືອນີ້ຢ່າ. ນັ້ນນະ. ທາງເຮົາມັນໄດ້ບໍ່ແຕງ ເຮັດທາງເລີ ທາງເຮົາມັນ ທາງນີ້ແຫຼະ. ອັນທາງນີ້ເລີຍບໍ່? ໂອ້ ສະແດງວ່າເພິ່ນເຮັດນີ້ຍົກໄປກໍໄດ້ ພໍ່ແມ່ພີ່ນ້ອງ. ໂອ້ ຍົກຍໍໄດ້ສະບາຍ. ນີ້ເດ້ ເພິ່ນຊິເອົາຜ້າກະຈາດຕົວນັ້ນມາແອ້ມໃຫ້ມັນອີກເນາະ. ເອົາ ດຽວມາເບິ່ງນຳກັນທຸກຄົນ. ນີ້ເພິ່ນເຮັດຄັກ. ໄດ້ຕັດອອກອີກເນາະ ຍາວໂພດ. ອີກ. ເອົາພ້າບໍ່ເລື່ອຍ? ຊິຕັດນະ. ເອົາພ້າບໍ່? ຢຽບເອົາຊື່ກໍໄດ້. ຫັກເອົາໄດ້ບໍ່? ໂອ້ ຫັກເອົາກໍໄດ້ເນາະ ເພາະມັນເດາະແລ້ວເນາະ. ໄມ້ຕາຍ ໄມ້ດອກແຕ່ເກົ່າແລ້ວ. ໄມ້ພາກເຮືອນເກົ່າຫັ້ນລະບາດນີ້ຮະ. ໂດຍ ໂອ້ ພາກເຮືອນເກົ່າ. ບໍ່ມີແປນເດ້. ຕະກີ້ນັ້ນເອົາພາກມາເຮັດເອົາເນາະ. ໂດຍ. ແມ່ນບໍ່ເລີຍ. ຈັກປີກໍພາກັນຢູ່ເຮືອນນ້ອຍ? ຫຼາຍປີຢູ່. ຈົນຜູ້ນີ້ກໍມີຢູ່ນີ້ ເນາະ ຈົນອີນາງນ້ອຍນີ້ກໍຈົນໃຫຍ່ເປັນສາວແຫຼະ. ນີ້ເດ້ ເກືອບ 10 ປາຍເນາະ. ເກືອບ 10 ປາຍປີແລ້ວ ນາງນ້ອຍນີ້ກໍ 7-8 ປີ. ນີ້ແບບນີ້ ຕອກເຮົາເລີຍແມ່ນບໍ່? ຄັກເນາະ. ຄັກໆ ຢູ່ຈຶກແຕ່ລະ ຊົງໂມເດີນ ໂມເດີນ ສອງສາມຊັ້ນ. ມາດູກິນບໍ່? ຕົວນີ້ມັນພາຍໃນເຮັດວ່າງາມແດ່. ກະຈັ່ງວ່າເດີ ແລ້ວແຕ່ໄກ່ເດີ ແລ້ວແຕ່ໄກ່ ໂຕນັ້ນເຮົາເວົ້າຊື່ໆ ຢອກຊື່ໆດອກ. ໂຕນີ້ເຮົາຕ້ອງເຮັດໄວ້ກ່ອນເນາະ ເພື່ອມັນບັງງູ ບັງງູ ບັງ ຄົນ ຫຼາຍໆຢ່າງແຫຼະທຸກຄົນເດ້. ເພື່ອໝູຊິຈົກເຮົາໄດ້ ມັນກໍຕ້ອງຕຳໄມ້ກ່ອນເນາະ. ຄັນເຮັດເຄິ່ງໆໄວ້ນີ້ ໂອ້ຍ ໂອ້ຍ ມັນຈົກໄປເລີຍໄດ໋. ມັນບໍ່ໄດ້ຢ້ານເດີ. ແໜ້ນໜາຖາວອນ. ນີ້ ຢູ່ບາດນີ້ ແມ່ນບໍ່? ທາງເທິງນີ້ກໍຕໍ່ອີກບໍ່? ຕໍ່ບໍ່? ໂອ້ ໃຫ້ມັນແໜ້ນເນາະ. ໃຫ້ມັນແໜ້ນກວ່າເກົ່າທຸກຄົນ. ໃສ່ຈົນແບບວ່າ ຈົກມີເຂົ້າເລີຍ ງັດມີອອກເລີຍ. ງາມເລີຍ. ງາມຕາ ງາມຕາເລີຍ. ນ້ອງໄກ່ນີ້ ມັນຊິນອນຫຼືບໍ່ນອນຈັ່ງວ່າເດີ. ເຮົາກໍບໍ່ຈັກຄືກັນ. ຈັກນ້ອງໄກ່ເດີ. ນອນກໍນອນ ບໍ່ນອນ ບໍ່ນອນກໍຢ່າມັນເນາະ. ແລ້ວວ່າມັນໄດ້ເຮືອນໄດ້ຊານມັນເດີ. ມັນຫາກຊິ ໄກ່ໄມ້ກໍໄປປ່ອຍໄວ້ໃນນີ້. ແມ່ນແລ້ວ ຂັງໄວ້ກ່ອນ ໃຫ້ມັນລຶ້ງ ເພື່ອຄວາມສະດວກເຮັດໄວ້ເລີຍເດ້. ມັນບໍ່ອອກດອກສ່ຳນີ້ ເມື່ອມັນລຶ້ງແລ້ວເຈົ້າກໍປ່ອຍແຖວເດີ່ນບ້ານກິນນັ້ນກິນນີ້ກະແລ້ວເນາະ ມັນກໍຕິດໄປ. ຄັນວ່າເຮົາເອົາມາແລ້ວເຮົາປ່ອຍໄວ້ເລີຍນີ້ ໂອ້ຍ ມັນໄປແລ້ວ ບໍ່ຢູ່ເດ້ທຸກຄົນ. ກົດຕະປູເກົ່າເນາະ ຕົກໄວ້ເລີຍ. ເອົາໄວ້ນີ້ແຫຼະ ຕະປູເກົ່າ. ຕະປູເກົ່າມັນຈະຄົດແນ່ເນາະ. ຕອກກໍໄດ້. ເກົ່າກໍ ມັນມີແຂງເນາະ ຕະປູກໍໄດ້ ອ່ອນແວັບໂລດນະ. ນີ້ຢູ່ຢູ່. ງາມບໍ່ນີ້? ງາມເລີຍ. ສະອາດງາມຕາເລີຍ. ກຶບ. ນີ້ ຮ້ອຍ. ເອົາໄວ້ນີ້ກ່ອນໂຕນີ້. ແມ່ນຢູ່ແທ້ໆ. ມັນບໍ່ຢາກຢູ່ແລ້ວໂຕນີ້. ນີ້. ບໍ່ເຫຼືອວ່າຊິມີຢູ່. ໄກ່ເຮົາໄປມັນກໍອຸ່ນໂລດນະທຸກຄົນ. ໄກ່ເຮົາໄປນີ້ຮັບຮອງວ່າອຸ່ນເລີຍ ສະດວກສະບາຍເລີຍ. ອັນນີ້ກໍຕົ້ນໝາກມ່ວງເຈົ້າບໍ່ໂຕນີ້? ໂດຍ. ໂອ້ ໂອ້ ຫຼາຍປີເນາະ. ພຸ້ນເດ້ ກົກຕົວນັ້ນກໍແມ່ນ. ເອີ ເພິ່ນປູກ ພຸ້ນຢູ່ນັ້ນກໍແມ່ນ. ຫຼາຍກົກເຕີບເນາະ. ພຸ້ນ ເລາະໄປພຸ້ນອີກ ເລາະໂຕໃໝ່ໆນີ້ຢູ່ນີ້. ຢູ່ບ້ານເຂົາ ທາງເຂົ້າມານີ້ບໍ່? ນີ້ເດ້. ກຳລັງຊິຍ້າຍແລ້ວ. ໂອ້ ເກືອບຊິໄດ້ສອງສາມຕົ້ນເລີຍ. ຕົວນີ້ມາແລ້ວ. ປີນີ້ກໍໜ້າຈະກະຈໍດອກອີກແລ້ວແຫຼະເນາະ. ໄດ້ກິນແລ້ວປີໜຶ່ງ. ລູກສາວໃຫຍ່ກໍໄດ້ກິນແລ້ວ ພໍ່ແມ່ພີ່ນ້ອງ. ໂອ້ ຄັກຫຼາຍ. ສ່ວນຂອງພໍ່ຂອງແມ່ນະ ພຸ້ນ ຢູ່ລຸ່ມພຸ້ນນີ້. ນີ້ໆ ຢູ່ໜອງສະ. ໂອ້ ຢູ່ໜອງສະຫັ້ນ. ອັນນັ້ນຂອງພໍ່ຂອງແມ່ບໍ່ໂຕນະ? ໂດຍ ປູກໃຫ້ເຮົາ ເຮົາດູແລ. ໂອ້ ເຈົ້າດູແລຮັກສາເນາະ ເພາະວ່າເຈົ້າຢູ່ໃນນີ້ນະ. ໂອ້ ໄດ້ກິນໝາກຊະເດ້. ໄດ້ກິນເລີຍເດ້. ປີນີ້ກໍໜ້າຈະອອກດອກຄືກັນນະປີນີ້. ໄດ້ກິນແລ້ວເດີ. ໄດ້ກິນແລ້ວ. ລະວັງໄມ້ຕົກເສີເດີ ອີ່ລອຍເດີ. ຢ້ານໄມ້ຕົກຖືກໂຕເດີ. ມັນກໍເຮັດວຽກ. ເມື່ອວານນີ້ບໍ່ໄດ້ມາ. ບໍ່ໄດ້ມາວານນີ້ ໄປເອົານ້ຳມາໄວ້ກິນ. ໂອ້ ຢູ່ຕາແຫຼວພຸ້ນ ກໍເລີຍໄມ່ໄດ້ຂຶ້ນມາ ມີແຕ່ບ່າວນົງມາ. ວ່າຢູ່ໃສເດ້? ກໍບໍ່ເຫັນເດ້. ຊິແລ້ວລະບໍ່ທາງນັ້ນບໍ່? ໂອ້ ເພິ່ນຊິມັດໂຮແລ້ວທາງນັ້ນ. ທາງພີ້ກໍໃກ້ແລ້ວໄດ໋ ຊິຮອດປະຕູແລ້ວໄດ໋ນີ້. ບໍ່ແຕງເພິ່ນຈັດການນີ້. ອີນາງລະວັງເດີ ໄມ້ຖືກອີນາງເດີ. ຢ່າ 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 ຢ່າຫຼິ້ນ ຢ່າຫຼິ້ນ. ລະວັງໄມ້ຖືກເດີ. ໄປ ໄກ່ຊະແລ້ວເນາະ. ເອົາ ຈັບໃຫ້ ເພິ່ນຕອກຕະປູໄວ້ ນີ້ກໍເປັນປະຕູອີກເດ້ບາດນີ້. ໃກ້ແລ້ວ ໃກ້ແລ້ວທຸກຄົນ. ໃຈເຢັນບໍ່? ໃຈເຢັນໆ ໃກ້ຊິຮອດບ່ອນສຳເລັດ. ສຳເລັດແລ້ວ. ສຳເລັດແລ້ວ ຖ້າແຕ່ໄກ່ນະເນາະ. ຖ້າແຕ່ໄກ່ບໍ່ສຳເລັດ. ແຕ່ວ່າໄກ່ເພິ່ນມານີ້ກໍປ່ອຍໄວ້ເລີຍ ກໍຢູ່ໄດ້ເລີຍທຸກຄົນ. ສ່ຳນີ້ແຫຼະ ເຮັດດຽວເນາະ. ສ່ຳນີ້ແຫຼະ ໄກ່ ເຮັດທຳມະດານະ. ໂອ້ຍ ແລ້ວເດ້. ໄກ່ເຮົາມີຫຼາຍໂຕເນາະ ໄກ່ນ້ອຍໂຕ ສ່ຳນີ້. ບໍ່ທຳມະດານະ ຄືເບົາເຄິ່ງ. ແລ້ວ ແລ້ວ. ອັນນີ້ສາມຊັ້ນພຸ້ນເດີ. ສາມຊັ້ນໄດ໋ ຕໍ່ຕະປູທຸກຄັນເລີຍໄດ໋. ສາມຊັ້ນພຸ້ນເດີ. ແມ່ນທຳມະດາເດີ. ລິບປຸດ ນີ້. ມັນຄືຢາກຕີງເນາະ. ສຳເລັດແລ້ວນີ້ ຕໍ່ອີກທາງລຸ່ມກໍແໜ້ນໜາເຂົ້າໄປອີກ. ຍັງອີກບຸກໜຶ່ງ. ມາ ຊິນີ້ຊິເຮັດ ເຮັດປະຕູ ເຮັດປະຕູເລີຍເນາະ. ເຮັດໃຫ້ມັນກວ້າງໆແດ່ ມັນຈະອອກສະບາຍ. ສ່ຳນີ້ລະ. ຄິດວ່າມັນຊິອ້ອມນີ້. ໂອ້ ອ້ອມເທິງນີ້ບໍ່? ເອົາຕົວສັ້ນເປັນຫຍັງເນາະ. ຕົວສັ້ນໆໃສ່ກໍໄດ້. ໄດ້ບໍ່ຕົວນີ້? ສັ້ນໂພດບໍ່? ຊິໄດ້ເນາະ. ອັນນີ້ເພິ່ນຈະເຮັດປະຕູເດີ ບ່ອນນີ້ເດີທຸກຄົນເດີ. ບ່ອນນີ້ເພິ່ນຈະເຮັດປະຕູເນາະ ແລ້ວກໍຢູ່ເທິງນີ້ອີກຫັ້ນນະ. ເພິ່ນຈະຕໍ່ໃສ່ທາງເທິງອີກ. ທາງລຸ່ມເຮັດເປັນຊ່ອງປະຕູເລີຍເນາະ. ຕອກເລີຍບໍ່? ຈັບໃຫ້. ນີ້ປະຕູຢູ່ລຸ່ມບໍ່? ມັນເຂົ້າຢູ່ໃນລຸ່ມເທິງເລີຍເນາະ. ມັນເຂົ້າຢູ່ລຸ່ມ ມັນກໍຂຶ້ນເທິງມັນ. ມັນຈະຂຶ້ນ. ເພາະວ່າເຈົ້າເຮັດປ່ອງໃຫ້ມັນໄດ້ທາງໃນ. ບໍ່ຖືກແລ້ວ. ກໍຄືວ່ານຳເລີຍເນາະ. ກໍຄືຕະປູຕົວນັ້ນ. ຕະປູຕົວນັ້ນມັນເປັນແວ່ເດ້ ເປັນແວ່ຕົວນີ້ອັດມາເລີຍ. ອັນນີ້ເດ້ ຕົວນີ້ມັນລິບເອົາເລີຍເດ້ຕົວນີ້ເນາະ. ຕອກຖືກວ່າງລິບເລີຍ. ນີ້ ໂອເຄ ແບບນີ້ນະແມ່ ເນາະ. ເສຍແລ້ວ ຕົກປອກກີ້ໜຶ່ງນີ້ຈັກຢູ່ເສີແລ້ວ. ປູນ້ອຍ. ຕົວໃດຫາເຫັນເອົາ ຫາບໍ່ເຫັນຢ່າ. ຖາມເບິ່ງ ເຂົາຍັງໃຫ້ຍັງເລີຍ ໃນບ້ານນີ້ບໍ່? ເຂົາຢາກຮູ້ໄດ໋. ໂອ້ ບໍ່ແມ່ນວ່າຫຍັງ. ເຂົາກໍຢາກຮູ້ຄືກັນເນາະ. ໂອ້ ໄປເອົານ້ຳ. ເວົ້າລາວ ເມື່ອວານນີ້ມາ. ໂອ້ ເພິ່ນກໍມາຢາມຢູ່ວານນີ້ເນາະ. ມາຄູ່ມື້ ລາວຫັ້ນມາກິນເຂົ້າຢູ່ພີ້. ລາວມັກຢູ່ນີ້ເດ້. ບໍ່ຕິດ ດີແລ້ວລາວມານະ. ມື້ນີ້ກໍຢ້ານສວາຍພຸ້ນແຫຼະ ເພື່ອເພິ່ນຊິມາຮອດນີ້ກໍ ສວາຍພຸ້ນແຫຼະ ປະມານບ່າຍ 3 ໂມງ 2 ໂມງ. ເທື່ອ